ກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ອົງການໄອຍະການປະຊາຊົນສູງສຸດ ຈັດກອງປະຊຸມເຜີຍແຜ່ເຊື່ອມຊຶມຄຳສັ່ງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ວ່າດ້ວຍການຕິດຕາມກວດກາຄະດີປະຫານຊີວິດທີ່ມີຄຳຕັດສິນ ຫຼື ຄຳພິພາກສາໃຊ້ໄດ້ຢ່າງເດັດຂາດໃນຂອບເຂດທົ່ວປະເທດ ຜ່ານທາງລະບົບກອງປະຊຸມທາງໄກ. ກອງປະຊຸມຈັດຂຶ້ນໃນວັນທີ 2 ເມສາ 2025 ໂດຍການເປັນປະທານຂອງທ່ານ ບົວລີ ເພັດມີໄຊ ຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ອົງການໄອຍະການປະຊາຊົນສູງສຸດ, ມີບັນດາທ່ານຮອງຫົວໜ້າອົງການໄອຍະການປະຊາຊົນພາກ, ຫົວໜ້າ ແລະ ຮອງຫົວໜ້າອົງການໄອຍະການປະຊາຊົນແຂວງ, ນະຄອນຫຼວງວຽງຈັນ, ຕາງໜ້າອົງການໄອຍະການທະຫານຂັ້ນສູງ ພ້ອມດ້ວຍພະແນກການ, ຂະແໜງການທີ່ກ່ຽວຂ້ອງໃນຂອບເຂດທົ່ວປະເທດເຂົ້າຮ່ວມ. ທ່ານ ໄຊຊະນະ ສຸລິຍະວົງ ຮອງຫົວໜ້າກົມຕິດຕາມກວດກາຄ້າຍຄຸມຂັງດັດສ້າງ ໄດ້ຂຶ້ນເຜີຍແຜ່ຄຳສັ່ງຂອງຫົວໜ້າອົງການໄອຍະການປະຊາຊົນສູງສຸດວ່າດ້ວຍ ການຕິດຕາມກວດກາຄະດີປະຫານຊີວິດທີ່ມີຄຳຕັດສິນ ຫຼື ຄຳພິພາກສາໃຊ້ໄດ້ຢ່າງເດັດຂາດ ສະບັບເລກທີ 04/ອອປຊ ລົງວັນທີ 20 ມີນາ 2025. ຈາກນັ້ນປະທານກອງປະຊຸມໄດ້ຕັ້ງຄຳຖາມເຈາະຈີ້ມ ແລະ ຖາມເຖິງຄວາມເຂົ້າໃຈໃນການຈະນຳໄປຈັດຕັ້ງປະຕິບັດຕົວຈິງເຮັດແນວໃດ, ເຊິ່ງບັນດາທ່ານຜູ້ເຂົ້າຮ່ວມກອງປະຊຸມໄດ້ມີຄຳເຫັນຖອດຖອນບົດຮຽນນຳກັນ ເພື່ອຄວາມເຂົ້າໃຈເປັນເອກະພາບ, ວິທີປະຕິບັດ ແລະ ໄດ້ມີຄວາມເປັນເອກະພາບຕໍ່ຄຳສັ່ງດັ່ງກ່າວ. ທ່ານຍັງໄດ້ມອບຄວາມຮັບຜິດຊອບໃຫ້ຫົວໜ້າອົງການໄອຍະການປະຊາຊົນພາກ, ແຂວງ, ນະຄອນຫຼວງວຽງຈັນ, ຫົວໜ້າອົງການໄອຍະການທະຫານຂັ້ນສູງ ສືບຕໍ່ເຜີຍແຜ່ເຊື່ອມຊຶມຄຳສັ່ງດັ່ງກ່າວ ໃຫ້ພະນັກງານທີ່ຢູ່ໃນຄວາມຮັບຜິດຊອບຂອງຕົນໃຫ້ເຂົ້າໃຈຢ່າງເລິກເຊິ່ງ ເພື່ອຈັດຕັ້ງປະຕິບັດໃຫ້ມີຄວາມເປັນເອກະພາບ. ຖ້າພົບເຫັນຄວາມຫຍຸ້ງຍາກ ຫຼື ຄວາມເຂົ້າໃຈທາງດ້ານເນື້ອໃນບໍ່ເປັນເອກະພາບ, ໃຫ້ລາຍງານນຳສະເໜີຕໍ່ອົງການໄອຍະການປະຊາຊົນສູງສຸດ ເພື່ອຄົ້ນຄວ້າພິຈາລະນາ ແລະ ມີທິດຊີ້ນຳໃນການຈັດຕັ້ງປະຕິບັດໃນຂັ້ນຕອນຕໍ່ໄປ.